ເອົາ ສະບາຍດີພີ່ນ້ອງປ້ອງປາຍ ທີໜຶ່ງ ຄົນລຳບາກຄົນທາງເນາະ. ໂອ້ຍ ເກັບໄວ້ເນາະ ໄປຂາຍແນວອື່ນ. ຢາກໄປປ່ອຍນີ້ເນາະ ມັນຊິລຳບາກແລ້ວ ເພິ່ນຊື້ ຢືມໄດ້ ພໍໄດ້ ກໍ ໂອ້ ເຖິງແລ້ວ. ເທິງໄປໃສ ເທິງໄປຈັ່ງໃດ? ທາງເຂົ້າ ໂອ້ຍ ຂະໜາດມາກາງເວັນຢູ່ນີ້ ກາງຄືນ ໂອ້ ຫຼົງທີບພີ່ນ້ອງ ໂອ້ຍ. ໄປເຂົ້າເລີຍ ແຄ່ນີ້ເລີຍ. ໂອ້ຍ ລຳບາກພີ່ນ້ອງເອີຍ ເງິນໝູ່. ຢູ່ແຖວເຂດທ້າວໄທ. ເນາະ. ໝູ່ບ້ານນີ້ຢູ່ແຖວໂຮງເຊເອີ. ນ້ອງເຄີຍໄປນຳເຈົ້ານີ້ ໂອ້ຍ ເວົ້າສະບາຍ ເວົ້າດີ ບໍ່ໄດ້ໄປນຳເຈົ້າຫຍັງກໍຢ່າ ເປັນຊັບສິນເງິນທອງ ຫຼືວ່າຫຍັງກໍຢ່າ ກໍຊິຄືນ ໂອ້ຍ ຄົນລະເລື່ອງ ເຂົາເອີ້ນວ່າເປັນບົດຮຽນ ພາຕົວເອງຟັນຫົວຕົວເອງ ແມ່ນຖືກຕ້ອງ. ຜູ້ນາຍກໍ ໂອ້ຍ ເອົາໄປໃຫ້ໂລດ ນາຍສັງເກດ. ຜູ້ຍາກກໍ ໂອ້ຍ ເຂົ້າບໍ່ໄປ ເປັນຕາຍາກ. ຖ້າສາມາດເຮັດໃຫ້ຜູ້ຍາກ ຜູ້ຂີ້ດຽວກໍ ເອີ້ນວ່າຈັ່ງໃດນະ ຂີ້ຍັງໃຫ້ໝາກິນ ງ່າຍກໍບໍ່ ນີ້ແຫຼະວ່າ ເລື່ອງມັນໄມ່ເຂົ້າໃຜອອກໃຜນະ ຄືຊິມາໃໝ່ມາສຸກ ເຮີ້ຍ ຈະໄດ້ເບິດບໍ່ມື້ເຊົ້ານີ້? ເອີ ເອີ ແທ້ແນ່ບໍ່ຊຸມື້? ອໍ ກວດຢູ່ໃສ? ອໍ ເອີ ຄືຈັ່ງວ່າແຫຼະ ຍັງນຳໃຜຢູ່ ເອີ ເຈ້ແວວ ແມ່ນແຕ່ອີແມ່ນຜູ້ດຽວ. ເອີ ກໍ ເອີ ຜູ້ອື່ນກໍບໍ່ນັ້ນ ອີແວວນະ ຫາວິທີຢູ່ ເທົ່າໃດ? 7-8 ລ້ານ ແຕ່ກໍຊິຊຸມຢູ່ ວ່າເຮັດຈັ່ງໃດກໍພໍ່ແມ່ລາວເດ້ ກໍຍັງຢູ່ຕິ. ໄປຫາວິທີເອົາແຫຼະ ໄປຈັ່ງໃດ ຜ່ອນຜັນເອົາ ເພາະວ່າເຮົາບໍ່ໄດ້ຄິດດອກຄິດເບ້ຍວ່າຊັ້ນຊະ ເອົາແຕ່ທຶນກໍຫາໃຫ້ຜ່ອນເອົາ ວ່າທຶນມັນກໍທີ່ຈິງງວດຕັ້ງແຕ່ເດືອນ 6 ປີແລ້ວນະ ຄືວ່າບໍ່ໄດ້ຫຍັງ ເພາະເງິນເປັນເງິນງວດເດ້ ງວດສົມມຸດວ່າ 6 ເດືອນເກັບເທື່ອໜຶ່ງຫັ້ນນະ. ເອີ ກໍບໍ່ວ່າຂ້ອຍ ແຕ່ວ່າເຫັນຕົວຈິງຂ້ອຍກໍບໍ່ໄດ້ເນາະ ຂ້ອຍຈະອາໄສແຕ່ທຶນຊື່ໆ ອາໄສແຕ່ທຶນມັນແລ້ວຫັ້ນນະ. ຍັງມີກໍບໍ່ວ່າ ແຕ່ວ່າ ເອີ ກໍແມ່ນ ຂ້ອຍກໍຈະໄດ້ວ່ານັ້ນພົ້ນພີ້ນະ ເພາະວ່າກໍຫຼາຍຄົນຈັ່ງຊີ້ ຂ້ອຍກໍເຮັດຈັ່ງຊີ້ເອົາ ວ່າທຶນມັນເທົ່ານີ້ກໍມາຜ່ອນເອົາ ບໍ່ວ່າດອກ ເຮົາກໍບໍ່ໄດ້ບີບຂີ້ເປັນນ້ຳມັນວ່າຊະເນາະ ກໍບໍ່ວ່າ ແລ້ວກໍເອົາສ່ຳນັ້ນຊະ ເພາະວ່າ ສະເພາະມັນບໍ່ລະ? ເອີ ພໍຢູ່ ໃນບ້ານເຮົາມີແຕ່ຜູ້ດຽວ. ເອີ ໝົດ ກໍໝົດ ກໍຍັງໄປທຸກຄົນແຫຼະ ມັນກໍຄືມັນບໍ່ໄດ້ ແມ່ນບໍ່? ກໍລູກເພິ່ນນະ ຊ່ວງຫຼັງຕອນທີ່ມັນກໍ 2-3 ລ້ານເອງ ລູກຊິໄປໄທໄປເອົານຳ ລູກສາວ ເອີ ລູກສາວຮູ້ ບໍ່ແມ່ນວ່າມີແຕ່ແມ່ໃດ ກໍຖືວ່າຊ່ອຍເຫຼືອ ກໍຄືວ່າເອົາມາກໍຄືວ່າກໍຍັງບໍ່ໄດ້ໄດ້ຜົນຫຍັງ ເຂົາກໍບໍ່ໄດ້ຄິດເພີ່ມນະ ສ່ຳນັ້ນກໍຊິຜ່ອນເອົາ. ຄືວ່າມັນກໍໄດ້ ລູກສອງຄົນກໍຍັງບໍ່ໄດ້ຝາກມາໃຫ້ແມ່ເທື່ອ. ເອີ ເນາະ ເຫັນແຕ່ຜູ້ອື່ນເຂົາຊ້າ ແຕ່ສ່ວນຫຼາຍລູກໝູ່ຫັ້ນໄດ້ ລູກເຈົ້າບໍ່ໄດ້ມີເດ້. ແມ່ນ ບຸນ ເຂົາເອີ້ນວ່າວາສະໜາເດ້ພວກນີ້. ນີ້ເດ້ ໝໍໄປປີດຽວ ໝໍກໍຍັງໄດ້ອີກເດ້. ນີ້ ມັນຢູ່ທີ່ຄົນ ເຂົາວ່າວາສະໜາຂອງເຮົານີ້. ເລື່ອງຕຽງ 30 ກວ່າ. ນະ ອັນນີ້ຖ້າຄົນມັນຊິໄດ້ ມັນຊິໄປຍາກຫຍັງເນາະ ແຕ່ຄົນບໍ່ໄດ້ຄືວ່າແຫຼະ ດີລະ. ປີນີ້ຊິເອົາລົດຈັກມາໃສ່ປະຕູ. ຂ້ອຍ ທີ່ຈິງຂອງພວກນີ້ຫັ້ນ ເດັກນ້ອຍທີ່ລ້ຽງມາດີບໍ່ດີ ມັນຢູ່ທີ່ຄົນເດີ. ຢູ່ສັນດານຄົນເອງ. ຖ້າຄົນມັນໃຝ່ທີ່ໄດ້ນະ ມັນໄປເຫັນໝູ່ມັນກໍຊິຄິດຂອງມັນເອງນະ ເຮົາບໍ່ຕ້ອງສອນຫຍັງຫຼາຍ. ແຕ່ຄົນມັນຊິບໍ່ນັ້ນ ໂອ້ຍ ເຮັດຫຍັງກໍບໍ່ໄດ້ ຢູ່ນຳຄົນ. ບໍ່ຕິດ ບໍ່ໄປ ບໍ່ໄປນຳ. ແມ່ນໆ ມັນຢູ່ທີ່ຄົນ ແຕ່ວ່າພໍ້ນັ້ນ ໂອ້ ຄືວ່າແຫຼະ. ນີ້ກໍລາງເທື່ອກໍມື້ໃດເພິ່ນຢຸດ ກໍເພິ່ນເຮັດງານສອງກະເນາະ ມື້ໃດຢຸດກະໜຶ່ງກໍໄປເຮັດຊ່ອຍເອື້ອຍຊ່ອຍນ້ອງ ເຂົາກໍໃຫ້. ທີ່ມັນຢູ່ທີ່ຄົນນະ ກໍເຫັນຄືຂອງອ້າຍນ້ອງເຮົາເອງ ເສຍດາຍບໍ່ລູກລາວເນາະ. ອັນນັ້ນຈັ່ງຊັ້ນ ມັນຢູ່ທີ່ຄົນເນາະ ບໍ່ຕີນະ ວ່າລະບຸນໃຜບຸນມັນ ເອົ້າ ບໍ່ວ່າກັນ. ໄປ ວ່າບໍ່ເປັນແຫຼະ ມັນກໍໝົດເບື້ອງມັນພຸ້ນແຫຼະ. ລູກສາວດຽວກໍຍັງບໍ່ຄູນມັນກໍໄດ້. ວ່າບໍ່ເປັນ ມັນກໍເລືອກບໍ່ໄດ້ນະ ຄົນເຮົາບໍ່ມີແລ້ວລະ ເອົາຜູ້ດຽວກໍເອົາ ບໍ່ຫຍັງ ຂ້ອຍຍັງບໍ່ໄດ້ກິນອັນເຢັນນະ. ບໍ່ໄດ້ກິນ ບໍ່ມີໃຜກິນໄດ້. ກັນຕູ້ເຢັນຈົນ ບໍ່ ໂອ້ຍ ອາມິດານະ ຕ້ອງເຈົ້າກິນຢາຕ້ານເຊື້ອ ເຈົ້າກິນໂລດວ່າ 5 ວັນ ຫຼື 7 ວັນ ກິນມັນຄົບໂລດ ເຊົ້າແລງ ເຊົ້າແລງ. ໂອ້ ຍັງໜາຢູ່ນີ້ ອາມິດານ. ຖືວ່າຖ້າໂຕເຈົ້າຕັ້ງກິນ ກິນມື້ທີໜຶ່ງກໍນັບໄປໂລດ ເຊົ້າແລງ ເຊົ້າແລງ ກິນໄປຮອດຄົບຫ້າມື້ ຫຼື ເຈັດມື້. ໂອ້ ຊິມັນເຊົາກໍຢ່າ ກິນໃຫ້ມັນຕາຍວ່າຊະ ຢ່າກິນໃຫ້ມັນໂໝກ. ເຖິງເວລາກໍຄ່ອຍເຊົາ. ເຖິງວ່າຄົບເຈັດມື້ແລ້ວ ເຮົາເຊົາກິນ ມັນກໍຊິໄຄແດ່ ເພາະມັນຊິບໍ່ໂໝກ ມັນຊິຕາຍໄປເລີຍ. ອັນນີ້ເພິ່ນກິນສອງສາມມື້ ບໍ່ໄດ້ ບໍ່ໄດ້ ຂ້ອຍ ອັນນີ້ແຫຼະ ພໍທ່ານໝໍເພິ່ນແນະນຳມາ ທີ່ເພິ່ນວ່າ ຖ້າກິນໃຫ້ມັນຄົບໂລດ ແຕ່ວ່າເຈັດມື້ ເຮົາກິນໃຫ້ຄົບເຈັດມື້ ເຊົ້າແລງ ເຊົ້າແລງ ກິນມັນຄົບ ເຖິງເຈັດມື້ປຶບ ເຮົາເຊົາກິນກັນ. ກາເຟບໍ່? ບໍ່. ອັນນີ້ກິນສອງສາມມື້ເຊົາ. ບໍ່ ມັນພໍດີມັນໂໝກ ໂໝກມັນຊິຂຶ້ນມາ. ກໍແມ່ນແຫຼະ ເພາະວ່າມັນເຫິງໄປ ມັນກາຍເປັນດຶງຢາ. ມັນດຶງຢາ ເຮັດຈັ່ງຊັ້ນເອົາ. ຈັ່ງຊັ້ນເດີ ຂອບໃຈ ຂອບໃຈ. ໝູນໄປ ແມ່ນ ຂໍເຂົ້າໃຈ. ໂອ້ຍ ພໍ່ມາສຸກສະພາບເລີຍ. ແມ່ນນະ. ກໍແມ່ນແຫຼະ ແລ້ວກໍມີບົດບັນທຶກ. ກອບດີໆ. ບໍ່ເອົານັ້ນດອກ ເພາະວ່າຂອງເງິນມາແຕ່ພຸ້ນກໍໃຊ້ເພິ່ນປັນເອົາ. ມັນວ່າ ມີງົວ ມີຄວາຍ ມີນັ້ນມີນີ້ ຍັງບໍ່ຢາກຊິໃຊ້ໜີ້ໃຊ້ສິນນະ ມັນແມ່ນ ຖາມເຂົາ ມັນບໍ່ມີອີ່ຫຍັງ ມັນບໍ່ມີອີ່ຫຍັງ ແມ່ນ. ລົດກໍໃຊ້ຂອງແມ່. ມີແຕ່ຍາກ. ກໍຄືວ່າແຫຼະ ເອົາວິທີຄ່ອຍໝູນເອົານີ້ແຫຼະ. ເອົາແລ້ວ. ໄອ້ຕົວແປດບໍ່ເຖິງຂະໜາດນັ້ນດອກ ຂາດອີ່ຫຍັງກໍຢ່າມັນ ສ່ຳນັ້ນ. ເອົາ. ບໍ່ໄດ້ຫຼາຍກໍໄດ້ ຂ້ອຍເທື່ອລະຕົນກໍເອົາ ເນາະ. ຄັນບໍ່ໄດ້ເປັນເງິນກໍຂ້ອຍຂໍເປັນເຂົ້າ ຈັ່ງຊີ້ ເອົາໝູນໄປ. ບໍ່ໄດ້ຫຼາຍກໍ 5 ໂລກໍເອົາ 500 ໂລກໍເອົາ ປີນີ້ເຮັດແບບເຂົາເຮັດອີພຸ ໃນປີນັ້ນເຂົາກໍເຮັດອີພຸແນວນັ້ນ. ອໍ. ຄ່ອຍຜ່ອນເທື່ອນ້ອຍ ໃຜກໍບໍ່ໄດ້. ກໍແມ່ນແຫຼະ. ແມ່ນໆ. ໂອ້ ນ້ອງແຫ້ງມື້ກ່ອນກໍພໍໄດ້ 300 ກໍເອົາ 300 ໂລ. ທ່ຽວເອົາແຫຼະ. ຂ້ອຍກໍບໍ່ໄດ້ເຮັດໄຮ່ໃສ່ນາ ຂໍກິນນຳເຈົ້າສາ ບັດນີ້ 300. ອັນນີ້ ວ່າມື້ອື່ນນີ້ຊິມາ. ບໍ່ໄດ້ 300 ກໍເອົາ. ກໍວ່າຊັ້ນ. ບັດນີ້ບ້ານເມືອງກໍບໍ່ໄດ້ວ່າຫຍັງຫັ້ນເດ້ ເຂົາກໍດີເຕີບ ບ້ານເມືອງກໍວ່າ ເຂົາກໍແມ່ນຊິເອົາເບິດ ເຂົາກໍແບ່ງກິນນຳ ເຂົາກໍສົມມຸດວ່າມັນຖືກຕົ້ນໜຶ່ງ ເຂົາກໍເອົາແຕ່ 300 ໂລນີ້. ບາງທີເຂົາເອົາທຶນຊື່ໆເດ້ ເອົາທຶນຄືກັນ. ມັນກໍຊິ ເອົາທຶນ ເຂົາວ່າ ເຂົາກໍສອນມາຕິເວີຍ ມັນເປັນຈັ່ງຊີ້ ວ່າບໍ່ແມ່ນວ່າອ້າຍຊິ ຫຼືວ່າອ້າຍຫຼືພໍ່ບໍ່ໄດ້ວ່າເອົາ ຖ້າເຈົ້າບໍ່ນັ້ນ ເຮົາທຳມາຫາກິນບໍ່ຂຶ້ນເດ້ ກະລູກເຕົ້າເຮົາກໍເຈັບເປັນໄປໝົດ ຈັ່ງຊີ້ເຮົາກໍຊິບໍ່ຮັ່ງບໍ່ມີ ຂ້ອຍເອົາແຕ່ທຶນເຈົ້າຜ່ອນໃຊ້ເອົາ ມາທຳຄວາມເຂົ້າໃຈເອົາ ມັນກໍເບິດ ມັນກໍແລ້ວ. ມັນກໍຊິມີຫຍັງ ເຮົາກໍຄ່ອຍເອົາ ມັນກໍ ຄ່ອຍເອົາ ກໍແມ່ນກໍບິດ ຄ່ອຍ ຍອມໄປ ແມ່ນ. ຂອງຄົນບໍ່ໄດ້ມີຫຍັງ ບ້ານເມືອງກໍດຽວ ຄືໝູ່ເຮົາເຈົ້າຍັງມາຕິດເຈົ້າ 9 ລ້ານ 10 ລ້ານ ເຮົາພັດມີງົວມີໝໍ ມີນັ້ນມີນີ້. ກໍແມ່ນ. ມັນກໍຈັ່ງໜຶ່ງມີລູກມີເຕົ້າຊວນ ຫ້ວຍ ຈະຊິເອົາຂ້ອຍດີໆ ຂ້ອຍກໍໂທໃຫ້ລູກຂ້ອຍຝາກມາແລ້ວ ສົມມຸດວ່າ ອັນນັ້ນມັນກໍມີບ່ອນອາໄສ ອັນນີ້ຊິອາໄສໃຜ. ນີ້ລູກລາວວ່າສອງຄົນບໍ່ຈັກດີ ບໍ່ຝາກມາຈັກດີ ລູກສະແຫວງ. ມັນບໍ່ພໍຊິໄດ້ນະ ໃຊ້ໜີ້ ມີແຕ່ນ້ຳຄັນແກ້ໄຂ ເຮັດຫຍັງ. ພໍໄດ້ແຕ່ຄັນຕິດໜີ້ຂ້ອຍນຳແສນກະ ລູກຝາກມາກະ ລູກຝາກມາກະ ພໍໄດ້ແຕ່ຄ່ານັ້ນ ງົວທີ່ໝູ ເຮັດຫຍັງໄດ້ຊິໃຊ້ໜີ້ໃຫຍ່. ແລ້ວລູກຜູ້ຊິໄປເອົານຳກັນຕອນຫຼັງນີ້ກໍ ໂອ້ ເນາະ. ຖ້າຖາມວ່າອະນາຄົດ ຖາມວ່າຂ້ອຍປະກໍໄດ້ບໍ່? ບໍ່ ກໍໄດ້. ຂ້ອຍຊິໄດ້ສ່ຳໜຶ່ງ ຂ້ອຍກໍຊິປະນະ ຂ້ອຍກໍບໍ່ວ່າເຖິງຂະໜາດນັ້ນ. ຂ້ອຍເຊື່ອໃນເລື່ອງວ່າ ກໍອະໂຫສິກຳໃຫ້ຢູ່ດອກ ບໍ່ໄດ້ວ່າເຮົາກໍມີໂຕໄດ້ແດ່ບໍ່ໄດ້ແດ່ ເພາະວ່າເຮັດທຸລະກິດນີ້ມັນທຳມະດາຢູ່ແລ້ວ. ການຄ້າຂາຍ ການທຸລະກິດມັນກໍມີ ມັນບໍ່ມີ ວ່າ ປະເທື່ອດຽວແຫຼະ ໝູ່ ວ່າກໍເທື່ອດຽວ ກໍມັນກໍເສຍລາວເອງຫັ້ນແຫຼະ ບໍ່ວ່າດອກ ກໍເປັນຊັ້ນ ກໍຟັງຈາກຫຼາຍຄົນ ເຂົາກໍວ່າຫຼາຍຄົນຢູ່ ລາວບໍ່ເປັນເດ້ ເຮັດທຸລະກິດ. ຜູ້ເພິ່ນເສຍໄປຫັ້ນ ລາວກໍເຫັນແກ່ໜ້າຜູ້ພາໄປ. ແມ່ນ ສະຕຸຍນີ້ ເຊື່ອຊະ. ແມ່ນ ແລ່ນໄປ ຜູ້ນັ້ນໄປນຳ ເຮັດຈັ່ງໃດ. ຂ້ອຍກໍຍັງເຄີຍໄປເອົານຳເມຍຢູ່. ແມ່ນເດ້ ສະຕຸຍ. ຂ້າວຂ້ອຍຍັງຢູ່ເຮືອນ ເຮືອນລູກເຕົ້າ ເຮືອນຫາເງິນຫາຄຳ. ຂ້າວຂ້ອຍຍ້າຍມາໃໝ່ ເຄີຍໄປຫາເພິ່ນມາຢູ່. ໂອ້ຍ ແຕ່ຖ້າບໍ່ແມ່ນສະຕຸຍ ລາວບໍ່ໄດ້ໃຫ້ດອກ ເຂົາກໍບໍ່ໄດ້ໃຫ້ດອກ ອັນໃດນຳສະຕຸຍ. ມີຄວາມໝັ້ນໃຈຄືກັນນະ ອັນວ່າ ສະຕຸຍ ຕຸຍຕີນີ້ກໍ ໂຕນີ້ແຫຼະ ໂຕບັກນີ້ນະ. ໂຕນີ້ແຫຼະສຳຄັນ. ບໍ່ມີຄືກັນໃນທີ່ເພິ່ນບໍ່ມີ. ແມ່ນ ອ້າຍເອື້ອຍນ້ອງເຂົາມີເບິດໃດ ຢ່າງນ້ອງຕຸ້ຍ ອ້າຍເອື້ອຍນ້ອງຕຸ້ຍ ໝາຍເຖິງເຂົາມີ ກໍຢູ່ທີ່ບຸກຄົນເນາະ ບໍ່ຕີແຫຼະ. ຕົກກໍຕົກຜູ້ນີ້ແຫຼະ. ຕົກຜູ້ນີ້ ມັນຕ້ອງມີແຫກຄອກນະ ສັກຄົນໜຶ່ງ ແມ່ໜຶ່ງ ແມ່ນບໍ່ລະ? ມັນຕ້ອງມີ ແມ່ນໆ ມັນ ຄວາມບໍ່ສັດບໍ່ຊື່ ແມ່ນໆ ເນາະ ເຂົາມັນມີຜູ້ໜຶ່ງ ຂ້ອຍເຊື່ອຢູ່ດອກ ມັນຕ້ອງມີຜູ້ໜຶ່ງ ເອົາເປັນ ເຈົ້າຂ້ອຍນີ້ຍັງມີຜູ້ໜຶ່ງ ແນ່ ກໍອ້າຍເນາະ. ນີ້ມີຄົນຜູ້ຍິງ ຄືວ່າຊຸມື້ນີ້ຍິງຫຼືຊາຍມັນເທົ່າທຽມກັນເນາະ ບໍ່ສຸດຈະລິດ ບໍ່ທຽງ ບໍ່ທຽງ. ຄືຂ້ອຍຄືອ້າຍວອດນີ້ ໂອ້ຍ ແນວໃດກໍບໍ່ໜີເຈົ້າໄດ້ໜີ້ສິນ ຮັບຜິດຊອບ ເຮົາເປັນຄົນດີຕ້ອງຮັບ ຫຍັງເຮົາຕ້ອງຮັບ ບໍ່ມີຂໍກັນ ເວົ້າກັນໄປ ເວົ້າໃນຄວາມຈິງເນາະ ບໍ່ໃຫ້ຕົວະວ່າ ຢູ່ດີມີແຮງ ງານເຂົ້າມາໜັກ ຂ້ອຍໃຫ້ເຈົ້າເບິດ ໃຫ້ເບິດບໍ່ໄດ້ ຂ້ອຍກໍໃຫ້ດອກອີກ ກໍມັນກໍບໍ່ໄດ້ຜິດຫຍັງ ເອົາເງິນໝູ່ອອກດອກນີ້ແມ່ນບໍ່ລະ? ກໍແມ່ນ ເຮົາກໍຂໍຕໍ່ເທີນໄປອີກ ກໍແມ່ນ ມັນບໍ່ໄດ້ຜິດເດ້ ເອົາເງິນໝູ່ມາໃຊ້ບໍ່ຜິດ ຄະແນນວ່າຢ່າໃຫ້ໝູ່ຢຸດ ຕ້ອງໃຫ້ມັນຕີງເດີເງິນໝູ່ ໜ້ອຍຫຼາຍບໍ່ວ່າເນາະ ແມ່ນ ສົມມຸດວ່າຫຼອກເຈົ້າປີນີ້ 2 ລ້ານ ໃຫ້ເຈົ້າໄດ້ 2 ລ້ານ ເຂົາຂຶ້ນເດົາ ຄັນບໍ່ຖ້ວມບໍ່ແລ້ງ ຂ້ອຍຊິຖອກເຈົ້າເບິດເດີ ຮອດຍາມນັ້ນມັນບໍ່ໄດ້ເຂົ້າ ຂ້ອຍບໍ່ໄດ້ຖອກເຈົ້າ ຂ້ອຍກໍໃຫ້ດອກເຈົ້າ ມັນກໍດີໄປຄືເກົ່າ ມັນກໍໝູນໃຊ້ນຳກັນເນາະ ເຈົ້າກໍໄດ້ດອກນຳຂ້ອຍເດ້ ປີ 2 ລ້ານ 2 ລ້ານ ເຮົາກໍຍານກັນໄດ້ແນວ ຈະເອົາໄປໃຫ້ຜູ້ອື່ນກໍ 2 ລ້ານຄືເກົ່າ ກໍແມ່ນນະ ໃຫ້ຂ້ອຍ ຂ້ອຍບໍ່ທັນໃຫ້ຕົ້ນ ເຈົ້າກໍໄດ້ດອກນຳຂ້ອຍ 2 ລ້ານ ມັນກໍຢູ່ກັນໄດ້ນະ ບ້ານຫຼອກບໍ່ເຫັນ ອີຫຍັງບໍ່ເຫັນ ວ່າຢູ່ຕົ້ນພອນແຖວຊິໂຕະເບິດຮອດຕົ້ນ ກໍບໍ່ໄຫວແລ້ວ ບໍ່ອອກກໍໄດ້ ເອົາ ຊິໃສ່ ຂອບໃຈ ຂອບໃຈ ໄປເອົາເງິນນັ້ນ ຄັນຂ້ອຍບໍ່ຖອກຕົ້ນ ດອກບໍ່ໃຫ້ຢຸດ ປີໜຶ່ງກໍແລ້ວແຕ່ເນາະ ວ່າ ແຕ່ວ່າປີທີ່ແລ້ວມັນກໍເກີນໄປອີກເດ້ ຖ້ວມມາຖ້ວມແຕ່ຫົວປີເນາະ ໂອ້ຍ ມັນໂດດຫວ່ານເຂົ້າສອງສາມເທື່ອ ເຮີ້ຍ ໄປເຫຼືອມັນເນາະ ແມ່ນບໍ່ລະ? ຂອບໃຈ ໄປກ່ອນ ຂອບໃຈ ຂອບໃຈ. ເຮັດງອກກໍໄດ້ ສະເພາະເຈ້ແປ້ກໍເອົາລູກເອົາຜົວແລ້ວ ເອີຍ ກະໄດ້ ຫົວກໍໃຫຍ່ ຫົວກໍແຕກຊາວ ເພາະວ່າເອົາຜົວແຫຼະ ໂອ້ຍ ຄົວຈັ່ງໃດ. ໂອ້ຍ ອີ່ຫຍັງກໍມີອຸປະສັກພີ່ນ້ອງເອີຍ ອຸປະສັກຊິມີໜ້ອຍມີຫຼາຍ ມີເບິດ. ເຮັດຫຍັງ ທຳຫຍັງ ເສດຖະກິດຈັ່ງຊີ້ພີ່ນ້ອງເອີຍ ຍາກນະ. ເອີ ໝານຢູ່ບໍ່? ມັນແຫ້ງຢູ່ບໍ່ນ້ຳນີ້? ແຫ້ງບໍ່ນ້ຳ? ໂອ້ ເລິກສ່ຳໃດເນາະນ້ຳ? ເລິກເຕີບບໍ່? ໂອ້ ວ່າ ຕ້ອງນ້ຳຖ້ວມພຸ້ນເດ້ ປາຊິຫຼາຍເນາະ. ນ້ຳບໍ່ຖ້ວມຄືວ່າແຫຼະ. ໂອ້ ມາຄລິບນີ້ກໍໄດ້ກໍແຊເດີ ຄຳວ່າສະບາຍດີ.